ະບາຍດີທຸກຄົນ, ມື້ນີ້ເຮົາຊິມາເຮັດເມນູລາບເທົາເນາະ. ນີ້ ໃສ່ຫົວຫອຍເຊີຣີ. ອັນນີ້ຊິເປັນແກງບອນ ແກງບອນ. ໃຜມາ ມີກີ້ໄປເບິ່ງດູ. ແກງບອນໃສ່ຜັກອີ່ຕູ່ ແກງບອນນ້ຳໃສໃສ່ຜັກອີ່ຕູ່ ໃສ່ຫົວຂ່າ. ເອົາມາເກັບໃຫ້ເຮົາ. ມີຢູ່ບໍ່ເຂົ້າຂົ້ວອັນນີ້? ບໍ່ມີ. ຂົ້ວເຮືອນກູຫາໜ້ອຍໜຶ່ງ ຍັງຄິວອູ້ມັນເຖິງ. ຊິລາບເທົາຜັດ ຂົ້ວແປັບດຽວ ຕຳຂົ້ວໃໝ່ແປັບດຽວ ຂົ້ວໜ້ອຍໜຶ່ງນະ. ເຮືອນ ກູແລ້ວນີ້ກໍລວກເລີຍ ເຮືອນກູບໍ່ໄດ້ໃຫຍ່ ກົ້ນມັນໄດ້ເຫັນ ຍ່າງມັນກໍເຄິ່ງ ມັນຄິວເດ້ ຫອມເຄິ່ງ. ລາບເທົາຂາດເຂົ້າຂົ້ວບໍ່ຄັກແລ້ວນ້ອງມິວກີ້. ແນວກູຢູ່ຜູ້ດຽວກູ ຢ່າໄປໃກ້ມີດແມ່ຕິລະ ແມ່ຊິຊອຍຜັກ. ໂອ້ຍ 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 ເທິງແມ່ບໍ່ໄດ້ກິນລາບເທົາ. ເຈົ້າແພງເຮັດຫຍັງ? ຮ້ອນ ຮ້ອນ ຮ້ອນ. ເຈົ້າແພງກໍໄປຢັບມັນ. ເຂົ້າທ່ຽງບໍ່ໄດ້ກິນ ກິນແລງວັນດຽວເນາະ ລະອ້ວນຕິ ຈັດເຕັມ. ເຈົ້າແພງຄືໄປຈັບມັນ. ໝໍ້ເລັກມິວກີ້ເອີຍ ນ້ຳໜ້ອຍໂພດບໍ່? ກູຍິນນ້ຳອອກອີກນີ້. ພໍແລ້ວ ເຜື່ອໃສ່ຜັກ ອັນກູຢ້ານນ້ອຍອີກເດີ ເຜື່ອໃສ່ຜັກລົງໄປອີກ. ທຳອິດຫາຢ້ານມັນລາຍແລ້ວຍິນ. ຍັງນີ້ມັນຊິບົດກ່ອນວ່າ ມັນເອົາຜັກນັ້ນນະ ຂ້າງຕິລະ ຂ້າງຕິລະ ສານ້ຳໃສ່ ໃສ່ນ້ຳໃໝ່ອີກກ່ອນ. ທີນີ້ຫາພໍດີແລ້ວ ເທອອກ ເທອອກບໍ່? ບົກຄິດວ່າເຜື່ອຜັກ ເຜື່ອໝາກພິກໝາກຖົ່ວ ມັນກໍຊິເຮັດເອເລ່ຢູ່ນະ. ໃສ່ນ້ຳໃໝ່ທຸກຄົນ ນ້ຳມັນໜ້ອຍອັນນີ້ເນາະ. ນ້ຳໜາວ ໃສ່ ນ້ຳຝົນ ນ້ຳໜາວພຸ້ນ ມັນຈະງາມ. ຝົນຕົກແລ້ວເດີ ນິດໆ ຕົກກໍບໍ່ແຮງດອກ ຊ່ວງນີ້ມັນບໍ່ມີຝົນ. ວັນທີ 26 ວັນທີນະ ວັນທີ 26 ຮອດວັນທີ 30 ກໍຕົກ ຍາກວ່າມາຕົກ ກໍຕົກແຮງ. ຊື້ເທົາ ພາໄປຫາໝໍ ພາໄປຫາໝໍ ບໍ່ມີເງິນບໍ່ ເຈົ້າມິວ? ໄປຢູ່ຊຽງຫາໝໍ. ອ້າວ ກໍໂຕມັນຫັ້ນເດ້ ກາງຄືນລະບໍ່ໄດ້ຫຼັບໄດ້ນອນກາງຄືນ ທາຢາ ຂຶ້ນຫຼາຍຂຶ້ນຢູ່. ວ່າຟັງເບິ່ງກ່ອນ ຄືຍັງມີເງິນ ຟັງເບິ່ງລາຍມື້ ມັນຂຶ້ນຫຼາຍກວ່າເກົ່າເດ້. ແລ້ວມັນກິນພິດ. ເອີ ມັນກິນເປັດ ແຕ່ພິດມັນບໍ່ໄດ້ຫຼາຍ ມັນເປັນໃໝ່ໆ ສອງສາມມື້ແລກນະ ມັນກໍກິນອັນທອດປີກເປັດຫັ້ນເດ້. ທາຢາໄປແລ້ວກໍໝົດເປັດໝົດໄກ່ ມັນກໍເຊົາແຫຼະ. ຊິໄປຫາເຮັດຫຍັງໝໍເນາະ. ມັນແພງນະ ເປັນພັນຢູ່ແລ້ວ. ວ່າບໍ່ມີເງິນ ທາຢາເບິ່ງກ່ອນ ເບິ່ງທາງໄປລາຍມື້ກ່ອນ. ສຸກໂລດ ສຸກໂລດ. ໄປກໍຊິມີສັງຢາທາຫຼອດໜຶ່ງກັບຢາກິນສອງຢ່າງ ສາມຢ່າງ. ຄືສົງໄສເພິ່ນໄປຫຼິ້ນອັນກົບ. ທຸກຄົນ ໄປເພີ່ມນ້ຳຂຶ້ນໄປ ຕອນນີ້ມີແຕ່ວ່ານ້ຳຫຼາຍເນາະ ແຕ່ກໍບໍ່ເປັນຫຍັງ ເພາະວ່າເຮົາບໍ່ທັນໄດ້ໃສ່ຜັກ ໃສ່ໝາກແປ້ງ ໃສ່ໝາກຖົ່ວເນາະທຸກຄົນ. ຕອນນີ້ເຮົາກໍໃສ່ເກືອ ແປ້ງນົວ ແລ້ວກໍປາແດກ ແລ້ວກໍໝາກເຜັດເນາະ ແລ້ວກໍຫົວຫອຍລົງ. ຝົນກໍຕົກລົງມາອີກແລ້ວຕອນນີ້ ທຸກຄົນ. ນີ້ ໃຜແດ່ເຄີຍກິນລາບເທົານີ້ເນາະ ໜ້າຕາກໍຊິປະມານນີ້. ຕອນນີ້ກຳລັງຂົ້ວເຂົ້າຂົ້ວຢູ່ເນາະ. ຝົນຕົກ. ທາງກຳລັງແຫ້ງ ທາງກຳລັງແຫ້ງ ຕົກລົງມາອີກແລ້ວ. ສອງມື້ ມື້ທີສາມອົດບໍ່ໄຫວ ຕົກແລ້ວ. ຂົ້ວເຂົ້າຂົ້ວ ທາງນັ້ນກໍ ທາງນີ້ກໍຊອຍຜັກ. ລູກີ້ ເລກຊິອອກຫຍັງ? ເລກຊິອອກຫຍັງເນາະແມ່? ພໍຖິ້ມແລ້ວຜ້ານີ້ວະ ຖ້າໃຫ້ເອື້ອຍຂົ້ວເຂົ້າຂົ້ວໃຫ້ແລ້ວຢູ່ເນາະທຸກຄົນ. ເຮົາກໍຊິໄດ້ລາບເທົາໃຫ້ມັນແລ້ວ. ໃນລະຫວ່າງທີ່ວ່າເຮັດກິນຢູ່ ຝົນກໍຕົກລົງມາ. ມິວກີ້ ໄປເບິ່ງແດ່ແມ່ກະຕຸ່ນນະນາ ເງາະຫຍັງເດ້ ມີແຕ່ເງາະແຕ່ແງວອີ່ຫຼີເດັກນ້ອຍນີ້ເນາະ. ຜູ້ ມື້ນີ້ເຮັດຄລິບຢູ່ເຮືອນທຸກຄົນ ບໍ່ໄດ້ໄປຫາໝູ່ຊ້ຳເນາະ ເຮັດຄລິບຢູ່ເຮືອນ. ຫຼາຍໆຄົນກໍໜ້າຈະສົງໄສເນາະວ່າ ຄືບໍ່ເຫັນຫຼານ ຄືບໍ່ເຫັນນ້ອງແພວເນາະ. ເພິ່ນໄປເຮັດງານແຫຼະເດີທຸກຄົນ ເພິ່ນໄປອັນເຮັດງານຢູ່ຕົວເມືອງ ຢູ່ລາວນີ້ແຫຼະເນາະ ຢູ່ແຂວງສະຫວັນນະເຂດ. ຂ້ອຍກໍຢູ່ແຂວງສະຫວັນນະເຂດ ເພິ່ນກໍໄປເຮັດຢູ່ສະຫວັນນະເຂດ ຢູ່ແຂວງສະຫວັນນະເຂດ ແຕ່ວ່າຢູ່ບ້ານນອກ ຢູ່ໄກຈາກຕົວເມືອງສະຫວັນປະມານ 50 ຫຼັກ. ເພິ່ນຫາໄປເຮັດຢູ່ໃນເມືອງເນາະ. ຈັກເຮັດງານຫຍັງ ຂາຍເຄື່ອງຍ່ອຍນີ້ແຫຼະທຸກຄົນ ເຄື່ອງແຫ້ງ ເຄື່ອງຍ່ອຍຢູ່ທົ່ວໄປນີ້ແຫຼະເນາະ. ເພິ່ນໄດ້ໄປໄດ້ປະມານເດືອນປາຍແລ້ວ ເຜື່ອວ່າບາງຄົນສົງໄສເນາະວ່າ ນ້ອງແພວໄປໃສ ຂ້ອຍກໍມາຕອບໃຫ້ໃນຄລິບນີ້ເລີຍເດີທຸກຄົນວ່າ ເພິ່ນບໍ່ຢູ່ ເພິ່ນໄປເຮັດວຽກເຮັດງານແຫຼະເນາະ ໄປຂາຍເຄື່ອງຊ່ອຍເຂົາເຈົ້າ. ເງິນເດືອນກໍຖືກໆຄືເກົ່າຫັ້ນແຫຼະທຸກຄົນ ເພາະວ່າເງິນເດືອນຢູ່ລາວມັນບໍ່ໄດ້ແພງຢູ່ແລ້ວເນາະ. ຄັນຊັ້ນຄົນອັນລາວເຮົາ ພວກໄວລຸ້ນອີ່ຫຍັງ ເຂົາຄືຊິບໍ່ຫຼັ່ງໄປປະເທດໄທດອກເນາະ. ຕອນແລກເພິ່ນກໍຢາກໄປໄທຫັ້ນແຫຼະທຸກຄົນ ແຕ່ວ່າແມ່ບໍ່ຢາກໃຫ້ໄປເນາະ ແມ່ໃຫຍ່ກໍບໍ່ຢາກໃຫ້ໄປ ແມ່ແທ້ໆກໍບໍ່ຢາກໃຫ້ໄປ ກໍເລີຍບໍ່ໄປ ເພາະວ່າມັນໄກເນາະ ໄກບ້ານເກີດຕົວເອງ ໄກພີ່ໄກນ້ອງ ກໍທາງຄອບຄົວເຂົາເປັນຫ່ວງເນາະທຸກຄົນ ກໍເລີຍບໍ່ໃຫ້ເພິ່ນໄປ. ເພິ່ນກໍເລີຍໄປເຮັດຢູ່ໃນລາວນີ້ແຫຼະ ຢູ່ໃນແຂວງດຽວກັນນີ້ແຫຼະເນາະ ຫ່າງຈາກບ້ານ ຫ່າງຈາກເຮືອນນີ້ກໍປະມານ 40-50 ກິໂລນີ້ແຫຼະທຸກຄົນ. ໄປໄດ້ເດືອນປາຍແລ້ວເນາະ ບໍ່ແປກເນາະທີ່ວ່າບໍ່ເຫັນເພິ່ນມາເຂົ້າຄລິບກັບຂ້ອຍ ກໍເພາະວ່າເພິ່ນບໍ່ໄດ້ຢູ່ເຮືອນແລ້ວ ເພິ່ນໄປເຮັດວຽກເນາະ ເຮັດໄປຕາມພາສາເດັກນ້ອຍຫັ້ນແຫຼະ ພໍໄດ້ອັນເງິນຊື້ຢູ່ຊື້ກິນໃສ່ປາກເພິ່ນເອງຫັ້ນແຫຼະເນາະທຸກຄົນ. ຄອບຄົວຫຼືພໍ່ແມ່ນີ້ກໍບໍ່ໄດ້ໃຊ້ນຳດອກ ໃຫ້ເພິ່ນກຸ້ມເພິ່ນເອງແລ້ວກໍພໍເນາະ. ຈັ່ງໃດກໍເປັນກຳລັງໃຈໃຫ້ສາວແພນແດ່ເດີທຸກຄົນ. ຊ່ວງນີ້ກໍຍອດວິວກໍບໍ່ຄ່ອຍຫຼາຍເນາະ ແລ້ວກໍມັນກໍທໍ້ຖອຍ ເພາະມັນບໍ່ຄ່ອຍໄດ້ມີລົງຄລິບປານໃດເນາະ. ຝາກເປັນກຳລັງໃຈໃຫ້ເດີ. ໄປຫາລາບເທົາຕໍ່ກ່ອນທຸກຄົນ. ທຸກຄົນ ເອື້ອຍເພິ່ນຊອຍຜັກໃຫ້ແລ້ວຮຽບຮ້ອຍແລ້ວເນາະ ມີໝາກພິກດິບ ຫົວສີໄຄ ມີໝາກແຂວ້ງ ມີຜັກບົ່ວ ຫົວຫອມ ຜັກເສີມ ແລ້ວກໍໝາກຖົ່ວເນາະ. ສ່ວນຫົວຫອຍເຮົາໃສ່ລົງໄປໃນນີ້ແລ້ວ ເປັນຫົວຫອຍເຊີຣີເນາະທຸກຄົນ. ນີ້ນະ ຊອຍເປັນຕອນນ້ອຍໆ. ອ້າ ທຸກຄົນໄດ້ຍິນສຽງຂ້ອຍຢູ່ບໍ່ນີ້? ເພາະວ່າຝົນມັນແຮງອີ່ຫຼີເນາະ ຝົນແຮງຂະໜາດ ຝົນແຮງອີ່ຫຼີ. ປ້າ ຄິດວ່າຝົນຊິບໍ່ຕົກ ມາຕົກເສີຍ. ເບິ່ງໃນໂທລະສັບ ສະພາບອາກາດຄືວ່າບໍ່ໄດ້ເຫັນຝົນເນາະ. ມື້ນີ້ພັດວ່າຕົກລົງມາ ທາງກຳລັງແຫ້ງ ຕົກລົງມາຊ້ຳ. ໂອ້ຍ ໄຄແຕ່ວ່າຂ້ອຍໜຶ້ງເຂົ້າແລ້ວເນາະ. ຄັນຊັ້ນບ່ອນເຮັດຢູ່ກິນໜຶ້ງເຂົ້ານີ້ປຽກ. ນີ້ທຸກຄົນ ລາບເທົາເຮົາກໍຊິປະມານນີ້ເນາະ. ໃຜແດ່ເຄີຍກິນ ໃຜບໍ່ເຄີຍກິນກໍລອງເບິ່ງ. ອັນນີ້ຄືເທົາເດີທຸກຄົນ. ພໍດີນ້ຳພໍດີຕອນເນາະບັດນີ້. ງຽບຫູເດ້ບັດນີ້. ຝົນຫ້ວຍເລີຍງຽບຫູ ແຕ່ວ່າຍັງມີສຽງເດັກນ້ອຍເອກໆຢູ່. ນີ້ທຸກຄົນ ຍັງບໍ່ໄດ້ໃສ່ເຂົ້າຂົ້ວເນາະ. ດຽວຖ້າເຂົ້າຂົ້ວກ່ອນແປັບໜຶ່ງ ເນາະ. ສອງຄົນນີ້ເຮັດສຳລັບອີກ. ອ້າວ ເທໃສ່ອັນນີ້ໄວ້. ບໍ່ຈັກດຶກ ບໍ່ຈັກແຕກ ບໍ່ຈັກ ໃສ່ເຂົ້າຂົ້ວຫອມກຸ້ມ. ເທົາ 10,000 ກີບ ລາບແລ້ວຫຼາຍເຕີບ. ເພີ່ມເກືອລົງໄປ ເພາະວ່າມັນຢາກຈາງ. ເພີ່ມເກືອລົງໄປ ແລ້ວກໍຄົນກ່ອນ ຄົນແລ້ວກໍຊີມເບິ່ງ ນົວແລ້ວບໍ່. ກິນບໍ່ແມວກີ້ລາບເທົາ? ແຊບບໍ່? ໃສ່ນ້ຳປາໄປອີກເນາະ. ອໍ ທຸກຄົນ ຕົກໄປຢາກິນນີ້. ໂອ້ ແລ້ວຮຽບຮ້ອຍເນາະທຸກຄົນ. ສຳລັບຄລິບນີ້ກໍຂໍຈົບຄລິບເອົາໄວ້ສ່ຳນີ້ກ່ອນເດີ. ຄລິບໜ້າພົບພໍ້ກັນໃໝ່ເດີທຸກຄົນ. ຝາກເບິ່ງໂຄສະນາ ຝາກຕິດຕາມແດ່ເນາະ. ຄລິບໜ້າພົບກັນໃໝ່ເດີຈ້າ. ສະບາຍດີ ບາຍບາຍ.